ເຈົ້າຊິຊ່ອຍບ່າວບຸນແນວໃດບັດນີ້ຕູ້? ເບກເລື່ອງແບບໍ່? ຊ່ວຍເຮົາແດ່ຊັ້ນ. ເພາະວ່າຄັນເຮົາມີ ເຮົາສົ່ງຄືນ. ໂອ້ ສຸດຍອດເດ້ພໍ່ຕູ້ ໂດຍ ພີ່ນ້ອງເອີຍເນາະ. ຄັນເຮົາມີ ເຮົາບໍ່ມີເຮັດໄດ້. ຢ້ຽມ. ເອົາ ກາບສະບາຍດີ ແລະ ສະຫວັດດີ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ພີ່ນ້ອງ ກໍມາພົບກັນຄືເກົ່າ ພີ່ນ້ອງເອີຍເນາະ. ພໍ່ຕູ້ 7 ປີ ກໍຢູ່ເຮືອນຢູ່ຊານ ຊ່ອຍວຽກຊ່ອຍງານເພິ່ນ. ສະບາຍດີເດີຕູ້. ກິນເຂົ້າແລ້ວບໍ່? ກິນກັບຫຍັງ? ໂດຍ ຂໍອະນຸຍາດເດີ ກິນກັບຜັກ. ຜັກ ປັນກັນກັບແມ່ໄຊ. ປັນກັນກັບແມ່ຫຼ້ານ້ອຍ. ໂດຍ. ພາມກິນ. ແມ່ຫຼ້ານ້ອຍເອົາມາໃຫ້ບໍ່? ໂດຍ. ອໍ ລາວໄປເກັບຜັກມາ. ໂດຍ. ມື້ນີ້ເຈົ້າເຮັດຫຍັງມື້ນີ້? ຊ່ອຍວຽກຊ່ອຍງານເພິ່ນ. ໂດຍ. ຕັດໄມ້ຕັດຫຍັງມາໃຫ້ເພິ່ນບໍ່? ໂດຍ. ຊ່ອຍມັນ ມັນໃຫ້ ໂດຍ ໄປຕັດໄມ້ ເຮົາໄປຕັດ. ໂດຍ. ເຮົາໄປຊ່ອຍນຳ. ໂດຍ. ກັນຢູ່ ລະເບິ່ງໝູ່ນີ້ບໍ່ໄດ້ຫຍັງ ຊ່ອຍໝູ່. ແບບວ່າຊ່ອຍເພິ່ນຕັດໄມ້ຕັດຫຍັງ ພີ່ນ້ອງ. ໂດຍ. ໄປຕັດໄມ້ມາໃຫ້ເພິ່ນ ເພາະວ່າເພິ່ນເທພື້ນໃຫ້ລາວ. ໂດຍ. ນີ້ເດ້ເນາະ ພີ່ນ້ອງເນາະ. ໂດຍ ນີ້ນະຄັບ. ນີ້ເດ້ ຕັດໄມ້ອັນນີ້ມາໃຫ້ເນາະ ຕູ້ເນາະ. ໂດຍ. ທີ່ທາງຊ່າງໃຫຍ່ເນາະ. ໂດຍ. ຊ່າງໃຫຍ່ສອງຊ່າງເລີຍ. ສະບາຍດີເດີ ພໍ່ຕູ້ເຫຼີມເດີ. ໂດຍ. ຊ່າງແຫຼະ ໂອ້ ທີມງານເພິ່ນ ໂອ້ ມື້ນີ້ຫ້າຄົນໄດ໋ນີ້ເນາະ. ໂດຍ. ໂອ້ ເທແບບນີ້ກ່ອນບໍ່ພໍ່? ອໍ ພີ່ນ້ອງ ກໍຄືໃຫ້ມັນໄດ້ລະດັບກ່ອນເນາະ. ເພາະວ່າເອົາພຽງນີ້ເລີຍພີ່ນ້ອງ ພຽງອັນຄໍເສົາພີ່ນ້ອງເນາະ ຄໍເສົາເນາະ. ກໍຖືວ່າເພິ່ນເຮັດຄັກຢູ່ເດ້ພີ່ນ້ອງ ເພິ່ນຫຍິກອັນນີ້ລົງພີ່ນ້ອງເນາະ. ຫຍິກເນາະ ມາຄີນພີ່ນ້ອງເນາະ ໃຫ້ມັນພຽງກັບນີ້. ບັດແລະເພິ່ນໄດ້ລະດັບແລ້ວ ເພິ່ນກໍຊິເຮັດເປັນກອງໆເອົາພີ່ນ້ອງເນາະ ກອງ ແຕ່ລະກອງ ແລ້ວກໍເນາະ ປະສົມກັນໃຫ້ມັນເຂົ້າ ແລ້ວກໍເອົານ້ຳບົ່ມ ແລ້ວກໍກວດເລີຍບາດນີ້ພີ່ນ້ອງເອີຍເນາະ. ເພາະວ່າທາງນີ້ເພິ່ນເຮັດໃຫ້ມັນພຽງກັບຕົວນີ້ກ່ອນ ເພິ່ນວ່າເນາະ. ມື້ນີ້ນະ ໜ້າຊິໄດ້ຢູ່ປະມານ ກໍບໍ່ຮູ້ວ່າຊິໄດ້ຫຼາຍສ່ຳໃດພີ່ນ້ອງເອີຍເນາະ. ໂອ້ ຊິມາເທຄານຕົວນີ້ພ້ອມເນາະພໍ່ເນາະ. ວ້າ ອັນນີ້ກໍຕັ້ງແລ້ວໄດ໋ພີ່ນ້ອງເອີຍເນາະ. ໂດຍ. ຕັ້ງເສົາແລ້ວ ເສົາຫ້ອງນ້ຳພໍ່ຕູ້. ເພາະລາວຊິເທຄານຢູ່ນີ້ພີ່ນ້ອງເອີຍເນາະ. ເທຄານອັນນີ້ ເທຄານ ຄານລ່າງພີ່ນ້ອງເອີຍເນາະ. ຫ້ອງນ້ຳພໍ່ຕູ້ເນາະ. ໂອ້ ຄັກແລ້ວ ສ່ຳຊິເຂົ້າອາບນະ. ໂດຍ. ຫ້ອງນ້ຳນີ້ພີ່ນ້ອງເອີຍເນາະ. ອັນນີ້ກໍຖົມແລ້ວຮຽບຮ້ອຍແລ້ວເນາະ ກໍຖືວ່າໂອເຄເລີຍບາດເນາະ. ເພາະວ່າໃຫ້ມັນຝັ່ງນີ້ໃຫ້ມັນສູງພີ່ນ້ອງ ຝັ່ງນີ້ຕ່ຳ. ໂດຍ. ເພາະວ່າເພິ່ນປັບລະດັບໃຫ້ມັນສູງກວ່າພີ່ນ້ອງເນາະ. ຫ້ອງນ້ຳພໍ່ຕູ້ 7 ປີເນາະ ອີກບໍ່ດົນດອກ ຈັກໜ້ອຍກໍໄດ້ໃຊ້ເນາະຕູ້ເນາະ. ໂດຍ. ເພາະວ່າທີມງານເພິ່ນຫຼາຍຄົນເດ້ ເພິ່ນຊ່ອຍກັນພີ່ນ້ອງເອີຍເນາະ. ໂດຍ ໂດຍ. ຊ່ອຍກັນ ເສົານີ້ກໍໜ້າ 12 ຖືວ່າໂອເຄເດ້ພີ່ນ້ອງເອີຍເນາະ. ໂດຍ. ບໍ່ນ້ອຍບໍ່ໃຫຍ່ ພໍດີງາມເນາະ ພໍ່ຕູ້ເນາະ. ພີ່ນ້ອງເອີຍເນາະ ປູນເບິດຈັກກະສອບແລ້ວເດ້ນີ້ເນາະ. ເບິດຫ້າແລ້ວ ໂອ້ ເບິດຫ້າສອບແລ້ວພີ່ນ້ອງເອີຍເນາະ. ຫ້າສອບ ຫາກໍໄດ້ສ່ຳນັ້ນ ຢູ່ຝັ່ງນັ້ນເນາະ. ໝາກຫີນນີ້ຕິ ໝາກຫີນນີ້ໄດ້ໜ້ອຍແຮງອີ່ຫຼີພີ່ນ້ອງເອີຍເນາະ. ແພງກວ່າຊາຍຫຼາຍເທົ່າເລີຍໝາກຫີນນີ້ ເພາະວ່າເປັນໝາກຫີນບົດພີ່ນ້ອງເອີຍເນາະ. ໝາກຫີນເພິ່ນບົດມາແລ້ວເພິ່ນກໍຊິຂາຍແພງແດ່ພີ່ນ້ອງເນາະ. ຊ່າງແລ່ບໍ່ໄດ້ມີເກີບບູດບໍ່? ອໍ ບໍ່ກັດຕີນບໍ່ເວົ້າບໍ່? ພໍ່ໃຫຍ່ເລີມກໍເຮົາບໍ່ໃສ່ ພໍ່ໃຫຍ່ເລີມກໍເຮົາບໍ່ມີເນາະຕູ້ເນາະ. ໂດຍ. ບໍ່ມີຮອດເກີບໃສ່ ສອງຊ່າງໃຫຍ່ເຮົາ. ເພິ່ນອ້າຍທຸງເພິ່ນມີໄດ໋ ລາວ. ຮະ? ຢືມເກີບໃຜ? ອໍ ພໍ່ໃຫຍ່ເລີມລາວຊິນລະມັ້ງ ລາວກໍເລີຍບໍ່ຢາກໃສ່ ລາວບໍ່ສົນພີ່ນ້ອງເອີຍເນາະ ລາວບໍ່ໃສ່ເລີຍ. ມາພີ້ຕຸ ນ້ຳມັນໄຫຼອອກເນາະ ຕ້ອງປ້ານມ້ຽນ. ໝູ່ຫີນນີ້ເຂົາເຈົ້າໃຊ້ເຮັດທາງຫັ້ນແຫຼະພີ່ນ້ອງເອີຍເນາະ ຫີນບົດ. ແຕ່ຢູ່ບ້ານເຮົາຊິເປັນໝາກຫີນແມ່ນ້ຳຂອງ ຫຼືວ່າແມ່ນ້ຳໂຂງແຫຼະພີ່ນ້ອງ ຊິເປັນແບບເປັນໜ່ວຍໆເລີຍ ເປັນໜ່ວຍນ້ອຍໜ່ວຍໃຫຍ່ເນາະ ເພິ່ນເອົາຂຶ້ນມາແບບແຕ່ນ້ຳຂອງ ຫີນບົດ ອັນນີ້ຈະພໍມັນຈັ່ງແພງເນາະ ກໍແພງເບິດແລ້ວແຫຼະພີ່ນ້ອງເອີຍເນາະ. ມຸມນີ້ເລີຍເນາະ ປະຕູ. ມຸມນັ້ນມັນຕ້ອງປ້ານມ້ຽນ ຕ້ອງປ້ານມ້ຽນບໍ່ໃຫ້ມັນໄຫຼອອກ. ເນາະ ຟັງເບິ່ງມື້ອື່ນວ່າດິນບລັອກວ່າຊິມາສົ່ງພີ່ນ້ອງເອີຍເນາະ. ນ້ຳກໍເອົານ້ຳເຮືອນນ້ອງຫຼ້ານ້ອຍເພິ່ນເນາະ. ໂດຍ. ດຽວເທພື້ນ ດຽວປະຕູແລ້ວຮຽບຮ້ອຍ ເຮັດຫຍັງແລ້ວກໍຕ້ອງຈ່າຍຄ່ານ້ຳລາວພ້ອມແຫຼະພີ່ນ້ອງເອີຍເນາະ ເພາະວ່າເອົານ້ຳເພິ່ນມາໃຊ້ເດ້ເນາະ. ເຮືອນປະຕູເພິ່ນຢູ່ພຸ້ນ ນ້ຳລາວ ນ້ຳເພິ່ນຢູ່ເທິງພຸ້ນ ໝ່ອງກະຕ໊ອບຫຼັງເກົ່າພຸ້ນເນາະຕູ້ເນາະ. ໂດຍ. ໄປໃຊ້ຢູ່ພຸ້ນ ຊິຍ້າຍມາກໍຕ້ອງໄປຖາມອັນນັ້ນ ນ້ຳປະປາກ່ອນ. ໂດຍ. ເຈົ້າຂອງເຂົາແຫຼະ. ໂດຍ. ເນາະ ຫາເງິນໄດ້ຈັ່ງປ່ຽນເດີ. ໂດຍ. ດຶງມາໄກເຕີບຢູ່ພີ່ນ້ອງເອີຍເນາະ. ໄກເຕີບ ອັນນີ້ກໍບໍ່ໄດ້ຮອດ. ຫື? ເຮົາດຶງມາຢູ່ພຸ້ນບໍ່ໄດ້ຮອດ. ບໍ່ຮອດແຫຼະ ສາຍຢາງມັນສັ້ນໆໜຶ່ງ. ໂດຍ. ເຈົ້າກໍຕ້ອງຈຳເປັນຕ້ອງເອົານຳເພິ່ນກ່ອນ. ໂດຍ. ຢູ່ເຮືອນພໍ່ນ້ອງຫຼ້ານ້ອຍນີ້ກໍບໍ່ຮູ້ວ່າມັນຢູ່ໝ່ອງໃດເນາະ ອັນນີ້ ອັນນີ້ໃນຕູ້ນີ້ ນີ້ ໝ່ອງນີ້ ມັນເຮັດ ບໍ່? ຢູ່ໝ່ອງຫັ້ນບໍ່? ໂດຍ. ມັນເຈາະ ໝ່ອງທີ່ວ່າເຂົາເຈົ້າອັນນັ້ນມາເນາະ. ໂດຍ. ເຂົາເຈົ້າຕໍ່ມາຢູ່ມຸມນັ້ນເນາະ ຕູ້ເນາະ. ໂດຍ. ອໍ ຄະແນນວ່າຊິໄປຕໍ່ກໍຕ້ອງຕໍ່ຈາກຕົວນັ້ນ ພີ່ນ້ອງເອີຍເນາະ ຫຼືວ່າຕໍ່ຈາກທໍ່ນ້ອຍຂອງຫຼ້ານ້ອຍນີ້ກໍໄດ້ມັ້ງເນາະ. ໂດຍ. ແລ້ວກໍມີ ຕ້ອງໄປຕັດອັນນ່າ ກົງເຕີມັນມາພີ້ເນາະ. ໂດຍ. ໝໍ້ນັບ ພີ່ນ້ອງເອີຍເນາະ ຢູ່ມຸມນີ້ເດ້. ໂດຍ. ໂອ້ ໃຊ້ເພງນີ້ເລີຍ ບໍ່? ເຊິ່ງນີ້ບໍ່? ໂດຍ. ນ້ຳໃດ? ນ້ຳມັນ. ໃຊ່ ຄືບໍ່ເຫັນ? ອັນນີ້ເອົາເກາະຢູ່ພຸ້ນນີ້ ຢູ່ ເກາະຢູ່ພຸ້ນ ຢູ່ຝັ່ງນັ້ນພຸ້ນບໍ່ເກາະ? ໂດຍ. ຂອງປະຕູເຂົາຢູ່ບໍ່ໄກໆນີ້ເນາະ. ໂອ້ ໄກ. FC ກໍຄອມເມັນມາຫຼາຍຄົນຢູ່ວ່າ ໂອ້ ໂອເຄແລ້ວວ່າ. ໂດຍ. ສີເຮືອນປະຕູ ເຄ ບໍ່ຂາວແລ້ວບາດ. ດຳໆໝົດ ງາມ. ໄດ້ແລ້ວ ໄດ້ແລ້ວ ສ່ຳນີ້ໄດ້ແລ້ວ ຖືວ່າໂອເຄແລ້ວ. ໂດຍ. ມັນເປັນສີຕຳໝູພີ່ນ້ອງເນາະ. ໂດຍ. ຕຳໝູເຂັ້ມເນາະ. ປະມານນີ້. ເຂົ້າກັນຄັກປານຫຍັງບັດນີ້ເນາະ ເຮືອນເພິ່ນ. ໂອ້ຍ ພີ່ນ້ອງເນາະ ຊົງສຸດຍອດ. ອ່ະ ພີ່ນ້ອງເອີຍເນາະ ຫຼັງຈາກທີ່ເບິ່ງເຮືອນພໍ່ຕູ້ ໂດຍ ພໍ່ຕູ້ ເຈົ້າຮູ້ບໍ່ວ່າລົດທີມງານຈຳເຮົາເກີດອຸບັດຕິເຫດ ຊົນແບ້ ຕີນແບ້ ຊົນແບ້ ຊົນແບ້ ແມ່ນ ລົດບ່າວບຸນບ້ານປ່າ ເພິ່ນຊົນແບ້ ຕາຍແລ້ວບໍ່ແບ້? ແບ້ບໍ່ຕາຍ ແຕ່ວ່າລົດ ລົດເພ ແມ່ນ ຂອບໃຈ ໄປເບິ່ງບໍ່? ໄປເບິ່ງບໍ່? ໂດຍ ໄປເບິ່ງ ໄປຊະ ໄປເບິ່ງນຳກັນຊະຕຸ ໂດຍ ພີ່ນ້ອງເອີຍເນາະ ເນາະ ໄດ້ເບິ່ງໃນຄລິບ ບ່າວຊຽງ ບ່າວຕຽງ ໂດຍ ແລ້ວກະເຈົ້າຂອງລົດພ້ອມ ບ່າວບຸນບ້ານປ່າ ພີ່ນ້ອງເນາະ ໂດຍ ດີແລ້ວ ຄົນບໍ່ເປັນຫຍັງເນາະ ຖືວ່າ ໂດຍ ພາດເຄາະໄປ ພີ່ນ້ອງເອີຍເນາະ ໂດຍ ຄັນວ່າຄົນເປັນຫຍັງນີ້ ໂອ້ຍ ຍາກໆແຫຼະ ພີ່ນ້ອງເອີຍເນາະ ໂດຍ ພີ່ ໂຕ ພີ່ນ້ອງເອີຍເນາະ ໂອ້ ເນາະ ໂດຍ ອັນນີ້ ໂດຍ ເປັນຈັ່ງໃດຕຸ? ໂດຍ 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 ສະບາຍດີເດີ ສະບາຍດີເດີ ບ່າວຊຽງ ເປັນຈັ່ງໃດນະ? ເບິ່ງນີ້ເຮັດໄດ້ ເຮັດແນວໃດ? ບໍ່ໄດ້ຖາມເຈົ້າຂອງລົດເພິ່ນພຸ້ນແລ້ວ ໂອ້ ເອີ້ນລາວຢູ່ໃນລົດພຸ້ນ ເອີ້ນລາວຢູ່ໃນລົດພຸ້ນ ໄປໃສ? ນີ້ຢູ່ໃນລົດ ບຸນເນາະ ບໍ່ ເອີ້ນລາວມາຖາມເບິ່ງ ບຸນເອີຍ ໃສ? ບຸນ ລອງເຄາະດູ ບຸນ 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 ບໍ່ແມ່ນ ບຸນ ລາວນອນຫຼັບແລ້ວບໍ່ຈັກ ບຸນ ບຸນ ເອົາ ນອນແລ້ວບໍ່? ພໍ່ຕູ້ ເອົ້າ ເຈົ້າຂອງລົດຄືບໍ່ຢູ່ ພໍ່ຕູ້? ຈັກເພິ່ນໄປເດ້ ອັນນີ້ ໂອ້ ໂອ້ ໂອ້ຍ ໂອ້ຍ ພີ່ນ້ອງເອີຍເນາະ ໂດຍ ເອົາ ເຈົ້າ ສະບາຍດີເດີ ບ່າວບຸນເດີ ເນາະ ໂດຍ ໂດຍ ເອົາ ພີ່ນ້ອງເອີຍເນາະ ພາພໍ່ຕູ້ມາເບິ່ງລົດບ່າວບຸນເພິ່ນ ພີ່ນ້ອງເອີຍເນາະ ພໍ່ຕູ້ 7 ປີ ມາໃຫ້ກຳລັງໃຈ ໂດຍ ເອົາອັນນັ້ນນະ ມັດອັນນີ້ເລີຍ ເພາະວ່າມັນບໍ່ແໜ້ນເດ້ເນາະ ເປັນຫຍັງມັນຖືລົດ ເອົາມາ ມັນເຮັດແຕກອັນນີ້ມາ ເຮັດໄດ້ປະ ນີ້ແຕກອັນນີ້ ເຮັດໄດ້ ແຕກນະ ເຮັດໄດ້ປະ ເຈົ້າຊິຊ່ອຍບ່າວບຸນແນວໃດບັດນີ້ຕູ້? ເບກ ເລື່ອມແບ້ບໍ່? ຊ່ວຍເຮົາແດ່ ເພາະວ່າຄັນເຮົາມີ ເຮົາສົ່ງຄືນ ໂອ້ ສຸດຍອດເດ້ພໍ່ຕູ້ ໂດຍ ພີ່ນ້ອງເນາະ ຄັນເຮົາມີ ເຮົາບໍ່ມີເຮັດໄດ້ ຂາຍເຮືອນເຈົ້າເນາະ ແປງລົດນີ້ ໂອ້ ບໍ່ມີເຮືອນຢູ່ແລ້ວ ເອີຍ ເນາະ ຄັນມີໃຫ້ເຮົາໃຫ້ດອກ ມີໃຫ້ແລ້ວບໍ່? ໂດຍ ໂອ້ ໂອ້ຍ ເນາະ ພີ່ນ້ອງເອີຍເນາະ ຄືວ່າແຫຼະ ອຸບັດຕິເຫດມັນເກີດໄດ້ທຸກເວລາເລີຍເດ້ ພີ່ນ້ອງເນາະ ໄປຫຼົບມາຫຼົບໄປນະ ກໍຄືແບບ ອັນນີ້ນະ ເອົາອອກແລ້ວບໍ່ ຕົວນີ້ນະ ແກະອອກແລ້ວບໍ່? ມັນແຕກໄປເບິດແລ້ວ ໄປເບິດເລີຍບໍ່? ອໍ ຄຸໄປເລີຍນະ ມັນບໍ່ໄດ້ຊົນຢ່າງຈັງເນາະ ມັນແບບວ່າມອງອັນນີ້ມັນເນາະ ນີ້ມັນເຂົ້າ ສ່ຳລົດຂ້ອຍອີກແລ້ວຊະນີ້ ຊົນມາມື້ນັ້ນນະ ດີແຕ່ມັນບໍ່ແຕກຫຼາຍລົດຂ້ອຍ ແມ່ນ ລົດບ່າວບຸນ ຄະແນນວ່າເຂົ້າຢ່າງຈັງນີ້ ຈັກຊິເປັນຈັ່ງໃດແຫຼະ ພີ່ນ້ອງເນາະ ມັນບໍ່ໄດ້ເຂົ້າຢ່າງຈັງ ເນາະ ມັນ ແຕ່ວ່າໄຟໝອກນະບໍ່ໄດ້ຕິດເດ້ໂຕນີ້ ສຽບຢູ່ ມີບັນຫາຢູ່ ຂາດແລ້ວເຂົາວ່າ ຈັ່ງວະ ເພາະວ່າມັນຫັກເດ້ ແມ່ນໆໆໆ ຢ້ານມີບັນຫາແລ້ວ ມັນຫັກ ມັນຫັກຢູ່ລຸ່ມນີ້ບໍ່? ຍ້ອນໂຕ ຊ່ອງມືຫາ ເປົ່າຄາຖາຊະຢູ່ ເຈົ້າຈັກ ໂອ້ ຢ້ານມັນຫັກອ່ອນນີ້ ຫັກບໍ່? ບໍ່ ຍັງ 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 ຍັງແຕກແບບອ່ອນນີ້ແຫຼະ ອັນນີ້ກໍໝົດແຕກ ແບ້ໂຕໃຫຍ່ບໍ່? ແຕກນີ້ນະ ໃຫຍ່ຢູ່ ບໍ່ໄດ້ຕາຍບໍ່? ຄະແນນໂຕນ້ອຍນີ້ຊິບໍ່ເປັນຫຍັງ ມັນຊິລົງພື້ນພຸ້ນ ໂດຍ ເພາະວ່າພໍດີກັບໂຕນີ້ເລີຍ ເຂົາວ່າເນາະ ມັນພໍດີແບບ ພໍດີ ແມ່ນໆໆໆ ຊ່ວງໄຟໝອກ ຊ່ວງໝ່ອງ ຄັນວ່າຢູ່ໃນລະດັບລ່າງກໍຊິແບບບໍ່ເປັນຫຍັງ ພີ່ນ້ອງເອີຍເນາະ ໂດຍ ເພາະວ່າພວກຢາງນີ້ ຖ້າຖືກອີ່ຫຍັງສັກຢ່າງນີ້ ຄືແບບ ໄປແລ້ວໄດ໋ພີ່ນ້ອງ ບໍ່ໄດ້ ຄ່ອຍກະແທກເນາະ ແມ່ນ ບໍ່ໄດ້ໜຽວຈັກນິ ອັນນີ້ນະ ໜຽວ ມັນຊິໜຽວ ແບບວ່າຖືກກະຄຸອອກໂຄບໂລດ ມັນເປັນຢາງເດ້ພີ່ນ້ອງ. ເຈັບທັງເສົາແລ້ວມື້ນີ້ນະ. ແມ່ນໆໆ ຢາງແລ້ວ ແຕ່ແຕກຊ່ຳນີ້. ໂຕ 2025 ນີ້ ຢ້ານໄດ້ສັ່ງຢູ່ຝັ່ງໄທພຸ້ນ ຄະແນນວ່າຊິອັນນັ້ນ. ແມ່ນ ສັ່ງລະ ບໍ່ ເພາະວ່າຢູ່ລາວຍັງບໍ່ມາດອກພີ່ນ້ອງເອີຍເນາະ. ບໍ່ມີ ມີຢູ່ລາວ. ເທົ່າໃດບ່າວບຸນລາຄາ? ສັ່ງມາແຕ່ໄທ. ຕອນນີ້ບໍ່? ແມ່ນ. ຄ່າວໆນີ້ຄື ທັງເຮັດສີ ທັງເຮັດຫຍັງນີ້ປະມານ 5000. ແຕ່ວ່າຍັງບໍ່ທັນ ແຕ່ວ່າຍັງບໍ່ໄດ້ລວມພວກນີ້ເດ້. ບໍ່ໄດ້ລວມພວກນີ້. ຄະແນນເຮົາ ໝົດເລີຍ ເຮົາປ່ຽນນີ້ຕ້ອງໄດ້ປ່ຽນໂຕນີ້ແມ່ນບໍ່? ປ່ຽນກະຈັງເລີຍນະ. ຕ້ອງປ່ຽນກະຈັງເລີຍ. ສຸດເລີຍ. ສຸດ ເພາະວ່າມັນເປັນໂຕດຽວກັນເນາະ ມັນບໍ່ໄດ້ແຍກຊິ້ນນະ ເວົ້າງ່າຍໆ ພີ່ນ້ອງເອີຍເນາະ ແບບວ່າມັນເປັນໂຕດຽວກັນເບິດເລີຍນີ້ ນີ້ ຈົນຮອດພີ້ເນາະ ປະຕູເນາະ. ນີ້ຮອດນີ້ເລີຍ. ແມ່ນໆ ຈົນຮອດພຸ້ນ. ຄັນປ່ຽນ ປ່ຽນໝົດແລ້ວນີ້. ເຄິ່ງໜຶ່ງ. ໂດຍ ເອົາ ກະພາດເຄາະໄປເນາະ. ໂດຍ. ພີ່ນ້ອງເອີຍເນາະ ດີແລ້ວມັນໄປຊົນແບ້ນະ ຂ້ອຍວ່າ ພີ່ນ້ອງເອີຍເນາະ. ລະວັງສຸດແຫຼະ ລະວັງ. ກໍຄືຍາກເດ້ ຢູ່ບ້ານເຮົານີ້ແບ້ຫຼາຍ. ແບ້ນະ. ພີ່ນ້ອງເອີຍເນາະ ແບ້ນີ້ຫຼາຍແຮງ. ຫຼາຍ. ຂ້ອຍກໍຢາກເທົ່າໃດເທື່ອແລ້ວກໍແບ້ ໝາເດ້ຂ້ອຍ. ແບ້ ໝາ. ໝາ ພີ່ນ້ອງເອີຍເນາະ ລະວັງຍາກ ງົວ. ມັນແບບວ່າມັນອອກ ແມ່ນ ມາໂລດ. ເວລາເຮົາຂັບມາດີໆ ບາງທີມັນກໍກະໂດດອອກມາໂລດຫັ້ນນະ ມັນລະວັງຍາກພີ່ນ້ອງ ຄັນວ່າໃຫ້ເຮົາເບກກໍໂຍ ມັນກໍບໍ່ທັນແຫຼະ. ຕີນແບ້ຍັງໄຄໆ ຕີນໝານີ້ ຮະ? ຄະລຳ. ຕີນໝາຄະລຳ. ຄະລຳ. ອ້າວ ບາດນີ້ ບໍ່ໄດ້ ໄດ້ເລືອດອອກກໍບໍ່ໄດ້. ລົດເຮົາແຮ່ງຢຽບໝາດຸແລ້ວຕູ້. ໂອ້ຍ. ຮະ? ພໍແຮງ. ໂອ້ຍ ເຮັດແນວໃດຊັ້ນເນາະ ໝາມັນຢາກອອກມາເດ້ຊະເນາະ. ພີ່ນ້ອງເອີຍເນາະ ລົດປ້າບຸນເນາະ ເຈີມແລ້ວພີ່ນ້ອງເອີຍເນາະ ອອກມາມື້ທີ 5 ມື້ນີ້ບໍ່ ລົດເພິ່ນນີ້ ປະມານນີ້ແຫຼະພີ່ນ້ອງ ອອກມື້ວັນເສົາເນາະ ມື້ນີ້ວັນພຸດ. ເພາະວ່າໄດ້ສັ່ງ ສັ່ງ ມັນກອບແຮງເດ້ ນີ້ນະຕູ້ເນາະ. ໂດຍ. ມັນບາງແຮງເດ້ພີ່ນ້ອງ ລົດລຸ້ນໃໝ່ນີ້ແຮງແບບແທບຊິແບບບໍ່ໄດ້ອີ່ຫຍັງເລີຍພີ່ນ້ອງເນາະ. ລົດອັນນັ້ນ ຂາດອອກໄປເລີຍ. ໜ້ອຍດຽວ. ແມ່ນໆໆໆໆ. ໃຊ່ ໃຊ່. ນີ້ກໍກັນ ກັນ ໂດຍ ໂດຍ. ປ່ຽນນີ້ ປ່ຽນແຕ່ເຄິ່ງໜຶ່ງອັນນີ້ແລ້ວນີ້ ເອົາດວບນີ້. ບໍ່ ອັນນີ້ຕ້ອງໄດ້ປ່ຽນປະຕູ. ໂດຍ. ຕ້ອງໄດ້ປ່ຽນໂຕນີ້ອອກເປັນແຜງເລີຍ. ໂດຍ. ເພາະວ່າ ແຜ່ນມັນນີ້ແຫຼະ. ໂດຍ. ພີ່ນ້ອງເອີຍເນາະ ຕອນນີ້ກໍປະຕູມາໃຫ້ກຳລັງໃຈບ່າວບຸນເພິ່ນ ມາເບິ່ງລົດບ່າວບຸນເນາະ ພີ່ນ້ອງເນາະ. ພໍດີວ່າມື້ນີ້ລົດບ່າວບຸນເພິ່ນກໍຄືທີ່ຮູ້ແຫຼະ ຄືເບິ່ງໃນຄລິບໄປແລ້ວເນາະ ພີ່ນ້ອງເນາະ. ເອົາ ຈັ່ງໃດກໍເປັນກຳລັງໃຈໃຫ້ກັນ ພີ່ນ້ອງເອີຍເນາະ ສູ້ໆເນາະ. ໂດຍ. ກໍເພິ່ນກໍເປັນໜີ້ເປັນສິນຄືກັນ ພີ່ນ້ອງເນາະ. ໂດຍ. ເພື່ອອອກລົດຄັນນີ້ກໍເປັນໜີ້ເພິ່ນວ່າ. ໂດຍ. ຕິດໜີ້ພີ່ນ້ອງເນາະ ເພື່ອຊິຫາເງິນໃຊ້ໜີ້ອີກກໍເບິດຫຼາຍເຕີບພີ່ນ້ອງເອີຍເນາະ. ມາແປງລົດອີກບາດນີ້ ໂອ້ຍ ພີ່ນ້ອງເອີຍເນາະ. ສ່ຳເຮົາຕອນແລກໆກໍ ໂອ້ ໄປສ້ອມກໍໄປເຈີມມາຫຼາຍບ່ອນພີ່ນ້ອງ. ໂດຍ. ເສຍເງິນຫຼາຍເທື່ອພີ່ນ້ອງເອີຍເນາະ. ໂດຍ. ເພື່ອຊິໄດ້ຂັບລົດດີໆກໍໄດ້. ລົດກໍຄືທີ່ເວົ້າຫັ້ນແຫຼະພີ່ນ້ອງເນາະ. ໂອເຄ ສາທຸເນາະ. ໂດຍ. ດີໃຈນຳເດີ ໄດ້ພື້ນໃໝ່ ເທພື້ນ ໄດ້ເຮືອນງາມເນາະ. ໂດຍ. ຂ້ອຍປ່ຽນສີໃຫ້ລາວໃໝ່ພ້ອມ. ໂດຍ. ແນມໄປຈະເບິ່ງດູຫະ ບໍ່ໄດ້ມີສີຂາວແລ້ວເດ້ຫະ ປ່ຽນສີໃໝ່. ໂດຍ. FC ກໍຍ້ອງວ່າຫຼາຍພີ່ນ້ອງ ງາມຄັກບາດນີ້ວ່າ. ຫ້ອງນ້ຳກໍຕັ້ງເສົາຂຶ້ນແລ້ວ. ໂດຍ. ໂອ້ ຈວດຈາດອີ່ຫຼີນີ້ພີ່ນ້ອງເອີຍເນາະ. ເນາະ ໄປສະຕູ້ ໄວ້ພໍ້ກັນໃໝ່ນະຕູ້ເນາະ. ໂດຍ ໂດຍ ໂດຍ. ຢູ່ດີມີແຮງ. ໂດຍ ໂດຍ. ໂດຍ ບັນຊວນ ບັນຊວນບໍ່ຕູ້? ບັນຊວນ ຕະຫຼອດປອດໄພ. ໄປໆ ພີ່ນ້ອງເອີຍເນາະ ໄວ້ພໍ້ກັນໃໝ່ເດີ ສະບາຍດີເດີພີ່ນ້ອງເດີ.